ຕອນເຊົ້າວັນທີ 5 ມັງກອນ 2026 ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຜູ້ແທນຂັ້ນສູງຂອງພັກ, ລັດ ແຫ່ງ ສສ ຫວຽດນາມ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍມີສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະເລຂາທິການສູນກາງພັກ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງ ສປປ ລາວ ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ. ການຢ້ຽມຢາມ ສປປ ລາວ ໃນຄັ້ງນີ້ ເພື່ອຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ການຢ້ຽມຢາມ ສປປ ລາວ ໃນລະດັບລັດຖະບານຂອງສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະການຂັ້ນສູງຂອງຫວຽດນາມ ໄດ້ເລີ່ມຕົ້ນຢ່າງເປັນທາງການ ໃນບັນຍາກາດແຫ່ງມິດຕະພາບ, ຄວາມເຊື່ອໝັ້ນ ແລະ ຄວາມສາມັກຄີພິເສດອັນອົບອຸ່ນ ສຳລັບພັກ, ລັດ ແລະ ປະຊາຊົນລາວ. ນີ້ແມ່ນເຫດການທາງການເມືອງ, ການຕ່າງປະເທດທີ່ມີຄວາມໝາຍຄວາມສຳຄັນພິເສດ, ເປັນຂີດໝາຍແຫ່ງບາດກ້າວພັດທະນາໃໝ່ໃນການພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ. ການຢ້ຽມຢາມຄັ້ງນີ້ມີຄວາມໝາຍເປັນສັນຍະລັກອັນເລິກເຊິ່ງ, ເພາະນີ້ຖືເປັນການເດີນທາງຢ້ຽມຢາມຕ່າງປະເທດຄັ້ງທຳອິດຂອງສະຫາຍ ໂຕເລີມ ພາຍຫຼັງໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເລຂາທິການໃຫຍ່ອີກວາລະໜຶ່ງ ແລະ ລາວແມ່ນປະເທດທຳອິດທີ່ຖືກເລືອກໃຫ້ເດີນທາງມາຢ້ຽມຢາມໃນລະດັບລັດຖະບານ. ຕາມປະເພນີທີ່ເປັນມູນເຊື້ອທາງດ້ານການທູດຂອງບັນດາພັກກຳອຳນາດ, ການເລືອກຈຸດໝາຍປາຍທາງທຳອິດສະທ້ອນໃຫ້ເຫັນຢ່າງຊັດເຈນເຖິງລຳດັບຄວາມສຳຄັນທາງຍຸດທະສາດໃນການຕ່າງປະເທດ. ການທີ່ຫວຽດນາມເລີ່ມຕົ້ນວາລະການຕ່າງປະເທດໃໝ່ດ້ວຍການຢ້ຽມຢາມ ສປປ ລາວ ແມ່ນເຫດການການເມືອງທີ່ເຂັ້ມແຂງ, ຢັ້ງຢືນໃຫ້ເຫັນວ່າລາວສືບຕໍ່ເຖິງຈຸດພິເສດ ແລະ ມີຄວາມໝາຍທາງຍຸດທະສາດໃນຈິນຕະນາການການຕ່າງປະເທດຂອງຫວຽດນາມ. ການຢ້ຽມຢາມໃນຄັ້ງນີ້ດຳເນີນໄປໃນສະພາບການທີ່ສອງປະເທດລາວ ແລະ ຫວຽດນາມ ຫາກໍໄດ້ຈັດກອງປະຊຸມໃຫຍ່ຂອງພັກສຳເລັດຜົນ ແລະ ກຳນົດບັນດາທິດທາງໃຫຍ່ສຳລັບການພັດທະນາປະເທດໃນໄລຍະໃໝ່. ນີ້ແມ່ນຈຸດເວລາທີ່ມີຄວາມໝາຍພິເສດ ເພື່ອໃຫ້ສອງພັກກຳອຳນາດເພີ່ມທະວີການແລກປ່ຽນຍຸດທະສາດ, ແບ່ງປັນປະສົບການ, ນຳພາບໍລິຫານການພັດທະນາ ແລະ ການກໍ່ສ້າງພັກໃນເງື່ອນໄຂໃໝ່, ພ້ອມທັງເປັນເອກະພາບບັນດາກຳນົດແລວທາງໃນໄລຍະຍາວ ເພື່ອເຮັດໃຫ້ການພົວພັນສອງຝ່າຍມີຄວາມເລິກເຊິ່ງກວ່າເກົ່າ. ບັນດາການພົບປະ, ປຶກສາຫາລື ແລະ ການພົວພັນຂັ້ນສູງທີ່ກຳລັງດຳເນີນຢູ່, ສອງຝ່າຍໄດ້ສຸມໃສ່ໃນການປຶກສາຫາລືຢ່າງກວ້າງຂວາງ ແລະ ເລິກເຊິ່ງກ່ຽວກັບສະຖານະການໂລກ ແລະ ພາກພື້ນ, ພ້ອມທັງບັນດາບັນຫາຍຸດທະສາດການພົວພັນລາວ-ຫວຽດນາມ. ສອງຝ່າຍໄດ້ເນັ້ນໜັກເຖິງຈຸດສຳຄັນຂອງການຮ່ວມມື, ສືບຕໍ່ຮັກສາຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງໃນລະດັບສູງສຸດ. ຖືນີ້ແມ່ນພື້ນຖານຫຼັກສຳຄັນທີ່ສຸດ ເພື່ອຊຸກຍູ້ການຮ່ວມມືໃນທຸກຂົງເຂດ. ຄວາມເປັນຈິງສະແດງໃຫ້ເຫັນວ່າ ລະດັບຄວາມໄວ້ເນື້ອເຊື່ອໃຈທາງການເມືອງລະຫວ່າງລາວ ແລະ ຫວຽດນາມ ແມ່ນຖືກຈັດຢູ່ໃນກຸ່ມທີ່ເລິກເຊິ່ງ ແລະ ໝັ້ນຄົງທີ່ສຸດໃນໂລກ, ສ້າງເງື່ອນໄຂອຳນວຍຄວາມສະດວກເພື່ອໃຫ້ສອງປະເທດຜັນຂະຫຍາຍບັນດາໂຄງການຮ່ວມມືໄລຍະຍາວ ແລະ ມີລັກສະນະຍຸດທະສາດ. ເນື້ອໃນທີ່ພົ້ນເດັ່ນໃນການຢ້ຽມຢາມຄັ້ງນີ້ ແມ່ນສອງຝ່າຍໄດ້ເນັ້ນໜັກບົດບາດຂອງການຮ່ວມມືທາງດ້ານເສດຖະກິດ, ການລົງທຶນ ແລະ ການຄ້າ ເປັນເສົາຄ້ຳທີ່ນັບມື້ນັບສຳຄັນຂອງການພົວພັນສອງຝ່າຍ. ປັດຈຸບັນ, ຫວຽດນາມແມ່ນໜຶ່ງໃນສາມນັກລົງທຶນຕ່າງປະເທດລາຍໃຫຍ່ທີ່ສຸດຂອງ ສປປ ລາວ, ມີກວ່າ 240 ໂຄງການທີ່ຍັງມີຜົນບັງຄັບໃຊ້ ແລະ ມູນຄ່າລົງທຶນຈົດທະບຽນລວມປະມານ 5.5 ຕື້ໂດລາ. ບັນດາໂຄງການຂອງວິສາຫະກິດຫວຽດນາມມຸ່ງເນັ້ນໃນບັນດາຂົງເຂດພະລັງງານ, ແຮ່ທາດ, ກະສິກຳ, ປ່າໄມ້, ໂທລະຄົມມະນາຄົມ, ການເງິນ, ການທະນາຄານ ແລະ ການບໍລິການ, ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ໂດຍສະເພາະໃນບັນດາທ້ອງຖິ່ນເຂດຫ່າງໄກສອກຫຼີກ, ເຂດທຸກຍາກ. ມູນຄ່າການຄ້າສອງຝ່າຍໄດ້ຮັກສາຢູ່ໃນລະດັບປະມານ 1.6 ຫາ 1.7 ຕື້ໂດລາຕໍ່ປີ ແລະ ໄດ້ເພີ່ມຂຶ້ນຢ່າງແຮງໃນປີ 2025 ເມື່ອຕົວເລກນີ້ບັນລຸເກືອບ 3 ຕື້ໂດລາ, ເຊິ່ງໄດ້ສ່ອງແສງໃຫ້ເຫັນການເຊື່ອມໂຍງທີ່ນັບມື້ນັບໜັກແໜ້ນຂຶ້ນຢ່າງຕໍ່ເນື່ອງລະຫວ່າງເສດຖະກິດ ຄຽງຄູ່ກັບການຮ່ວມມືທາງດ້ານເສດຖະກິດ, ການຮ່ວມມືທາງດ້ານການສຶກສາ, ຝຶກອົບຮົມ ແລະ ການພັດທະນາແຫຼ່ງຊັບພະຍາກອນມະນຸດ, ສືບຕໍ່ໄດ້ຮັບການຢືນຢັນວ່າເປັນໜຶ່ງໃນບັນດາເສົາຄ້ຳທີ່ຍືນຍົງທີ່ສຸດຂອງການພົວພັນລາວ ແລະ ຫວຽດນາມ. ໃນປັດຈຸບັນ, ຫວຽດນາມແມ່ນເປັນປະເທດຮັບນັກສຶກສາລາວໄປສຶກສາຮ່ຳຮຽນຫຼາຍທີ່ສຸດ, ມີນັກສຶກສາລາວປະມານ 14 ຫາ 16 ພັນຄົນ ກຳລັງສຶກສາຢູ່ໃນບັນດາມະຫາວິທະຍາໄລ, ສະຖາບັນ ແລະ ສູນຝຶກອົບຮົມຂອງຫວຽດນາມ. ບຸກຄະລາກອນການນຳ, ຜູ້ບໍລິຫານ ແລະ ຜູ້ຊ່ຽວຊານຈຳນວນຫຼາຍຂອງລາວ ໄດ້ຈົບຈາກບັນດາສະຖານການສຶກສາຂອງຫວຽດນາມ, ກາຍເປັນກຳລັງແກ່ນສານໃນລະບົບການເມືອງ ແລະ ເສດຖະກິດສັງຄົມຂອງລາວ. ສິ່ງນີ້ສະທ້ອນໃຫ້ເຫັນວ່າ ວິໄສທັດຍຸດທະສາດໄລຍະຍາວຂອງຫວຽດນາມໃນການລົງທຶນເຂົ້າໃສ່ຊັບພະຍາກອນມະນຸດຂອງລາວ, ພ້ອມທັງສະແດງໃຫ້ເຫັນຢ່າງເລິກເຊິ່ງທາງດ້ານມະນຸດສະທຳພິເສດຂອງການພົວພັນລະຫວ່າງສອງປະເທດ. ການຢ້ຽມຢາມຂອງສະຫາຍເລຂາທິການໃຫຍ່ພັກຄອມມູນິດຫວຽດນາມ ແມ່ນມີຄວາມໝາຍຄວາມສຳຄັນໃນການເສີມສ້າງປະສົບການປະສົມປະສານງານລະຫວ່າງສອງປະເທດ ໃນບັນດາເວທີພາກພື້ນ ແລະ ສາກົນ, ໂດຍສະເພາະແມ່ນໃນກອບຂອງອາຊຽນ ແລະ ບັນດາໂຄງການການຮ່ວມມືອະນຸພາກພື້ນລາວ ແລະ ຫວຽດນາມ ລ້ວນແຕ່ໃຫ້ການສະໜັບສະໜູນເຊິ່ງກັນແລະກັນ ໃນບັນດາບັນຫາຍຸດທະສາດກ່ຽວກັບສັນຕິພາບ, ສະຖຽນລະພາບ ແລະ ການພັດທະນາຍືນຍົງຂອງພາກພື້ນ. ພ້ອມກັນນັ້ນກໍປະສານສົມທົບກັນຢ່າງໃກ້ຊິດ ເພື່ອປົກປ້ອງຜົນປະໂຫຍດອັນຊອບທຳຂອງແຕ່ລະຝ່າຍ. ໃນສະຖານະພາບການແຂ່ງຂັນຍຸດທະສາດລະຫວ່າງບັນດາປະເທດໃຫຍ່ທີ່ມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ການຢ້ຽມຢາມໃນຄັ້ງນີ້ບໍ່ພຽງແຕ່ມີຄວາມໝາຍທາງດ້ານການເມືອງ, ການຕ່າງປະເທດເທົ່ານັ້ນ, ແຕ່ຍັງມີຄຸນຄ່າຄວາມຈິງໃຈອັນເລິກເຊິ່ງ. ການທີ່ຜູ້ນຳສູງສຸດຂອງພັກຄອມມູນິດຫວຽດນາມເລືອກລາວເປັນຈຸດໝາຍປາຍທາງທຳອິດໃນວາລະໃໝ່ ໄດ້ຮັບຮູ້ເຖິງຄຳຢືນຢັນຢ່າງຈິງໃຈ ກ່ຽວກັບການພົວພັນອ້າຍນ້ອງອັນສັດຊື່ບໍລິສຸດລະຫວ່າງສອງຊາດລາວ ແລະ ຫວຽດນາມ. ນີ້ແມ່ນນ້ຳໃຈທີ່ຫາຍາກໃນການພົວພັນສາກົນ, ໄດ້ຮັບການຝຶກຝົນຫຼໍ່ຫຼອມຈາກປະຫວັດສາດການຕໍ່ສູ້ປະຕິວັດຮ່ວມກັນ, ຜ່ານການທົດສອບທີ່ຍາກລຳບາກ ແລະ ໄດ້ຮັບສົ່ງເສີມເສີມສ້າງໃນພາລະກິດການສ້າງສາ ປົກປັກຮັກສາປະເທດຊາດໃນປັດຈຸບັນ. ບໍ່ພຽງແຕ່ເປັນເຫດການທາງພິທີການເທົ່ານັ້ນ, ແຕ່ຫາກຍັງແມ່ນການຮ່ວມກັນຂອງວິໄສທັດຍຸດທະສາດ, ຜົນປະໂຫຍດການພັດທະນາໄລຍະຍາວ ແລະ ນ້ຳໃຈພິເສດລະຫວ່າງສອງປະຊາຊົນ. ການຢ້ຽມຢາມຂອງສະຫາຍໂຕເລີມ ໄດ້ສ້າງແຮງຈູງໃຈໃໝ່ໃຫ້ແກ່ການພົວພັນລາວ-ຫວຽດນາມ, ເຮັດໃຫ້ການພົວພັນຍຸດທະສາດພິເສດມີຄວາມເລິກເຊິ່ງຍິ່ງຂຶ້ນ, ພ້ອມທັງເປີດທັດສະນະການຮ່ວມມືກວ້າງຂວາງກວ່າໄລຍະພັດທະນາໃໝ່ຂອງແຕ່ລະປະເທດ. ການຢ້ຽມຢາມນີ້ບໍ່ພຽງແຕ່ສະທ້ອນເຖິງການສືບທອດມູນເຊື້ອມິດຕະພາບອັນຍິ່ງໃຫຍ່ລະຫວ່າງສອງພັກສອງລັດ ແລະ ປະຊາຊົນສອງປະເທດເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນຄວາມຕັດສິນໃຈທາງການເມືອງອັນແຂງແກ່ນຂອງຜູ້ນຳທັງສອງປະເທດ ໃນການນຳພາການພົວພັນລາວ-ຫວຽດນາມພັດທະນາຂຶ້ນສູ່ລະດັບສູງໃໝ່ ໃຫ້ສົມກັບຄວາມຍິ່ງໃຫຍ່ທາງປະຫວັດສາດ ແລະ ຄວາມຕ້ອງການຂອງຍຸກສະໄໝ. ພິທີຕ້ອນຮັບສະຫາຍໂຕເລີມ ແລະ ຄະນະຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດໃນຕອນເຊົ້າຂອງວັນທີ 5 ກຸມພາ 2026 ທີ່ທຳນຽບປະທານປະເທດ, ໂດຍການຕ້ອນຮັບຂອງສະຫາຍ ທອງລຸນ ສີສຸລິດ ແລະ ຄະນະ. ຫຼັງຈາກນັ້ນ, ສອງສະຫາຍເລຂາທິການໃຫຍ່ລາວ ແລະ ຫວຽດນາມ ໄດ້ນຳພາຄະນະຜູ້ແທນຂັ້ນສູງຂອງສອງປະເທດ ພົບປະສອງຝ່າຍຢ່າງເປັນທາງການ. ໃນໂອກາດນີ້, ສອງຝ່າຍໄດ້ແຈ້ງສະພາບການພາຍໃນທີ່ພົ້ນເດັ່ນຂອງປະເທດຕົນໃຫ້ກັນຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພັດທະນາເສດຖະກິດສັງຄົມທີ່ສອງປະເທດຍາດມາໄດ້ໃນຊຸມປີທີ່ຜ່ານມາ, ໂດຍສະເພາະແມ່ນຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄອມມູນິດຫວຽດນາມຄັ້ງທີ 14 ໃນເດືອນມັງກອນທີ່ຜ່ານມານີ້. ພ້ອມດຽວກັນນີ້, ສອງຝ່າຍໄດ້ສະແດງຄວາມປີຕິຍິນດີ ແລະ ຕີລາຄາສູງຕໍ່ສາຍພົວພັນພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ລາວ-ຫວຽດນາມ ທີ່ສືບຕໍ່ມີການຂະຫຍາຍຕົວຮອບດ້ານເລິກເຊິ່ງ, ກ້າວສູ່ລະດັບສູງໃໝ່ ແລະ ມີຄຸນນະພາບໃໝ່ໃນທຸກຂົງເຂດວຽກງານ, ເປັນຕົ້ນແມ່ນ ໜຶ່ງ ການຮ່ວມມືທາງດ້ານການເມືອງສືບຕໍ່ມີຄວາມໜັກແໜ້ນ, ໝັ້ນທ່ຽງ, ໃກ້ຊິດ, ສະໜິດສະໜົມ ແລະ ສ້າງໄດ້ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງສຸດ. ສອງ ການຮ່ວມມືທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ນັບມື້ໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ. ສາມ ການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ເຕັກໂນໂລຊີ, ວັດທະນະທຳ, ສັງຄົມ, ການສຶກສາ ແລະ ອື່ນໆ ນັບມື້ນັບໄດ້ຮັບການເພີ່ມທະວີ ແລະ ນຳເອົາຜົນປະໂຫຍດຢ່າງເປັນຮູບປະທຳມາສູ່ປະຊາຊົນສອງຊາດລາວ ແລະ ຫວຽດນາມ. ພິເສດ, ສອງຝ່າຍໄດ້ຢືນຢັນຄືນກ່ຽວກັບການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ໃຫ້ນັບມື້ໄດ້ຮັບການເສີມຂະຫຍາຍຍິ່ງຂຶ້ນ, ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະປະຈຳປີ 2026 ລະຫວ່າງສອງກົມການເມືອງລາວ ແລະ ຫວຽດນາມ, ເຊິ່ງໄດ້ກຳນົດທິດທາງຍຸດທະສາດໃນການຮ່ວມມືໄລຍະໃໝ່ ໃຫ້ມີຄວາມແທດເໝາະກັບຕົວຈິງ ແລະ ມີໝາກຜົນກວ່າເກົ່າ, ກໍຄືຜົນສຳເລັດຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີລະຫວ່າງສອງລັດຖະບານ, ເຊິ່ງໄດ້ສ້າງບາດກ້າວບຸກທະລຸໃໝ່ໃນການຊຸກຍູ້ບັນດາໂຄງການຮ່ວມມືທາງດ້ານເສດຖະກິດ, ວັດທະນະທຳ ແລະ ວິທະຍາສາດເຕັກນິກ ໃຫ້ມີຄວາມຄືບໜ້າ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ, ເປັນຕົ້ນແມ່ນ ໜຶ່ງ ໂຄງການທ່າເຮືອວຸ່ງອ່າງ, ສອງ ໂຄງການພັດທະນາເສັ້ນທາງລົດໄຟວຽງຈັນ-ທ່າແຂກ-ວຸ່ງອ່າງ, ສາມ ໂຄງການສ້າງສາຍສົ່ງໄຟຟ້າ 500 ກິໂລໂວນ ແຕ່ພາກເໜືອຂອງລາວໄປຫາພາກເໜືອຂອງຫວຽດນາມ, ສີ່ ໂຄງການສ້າງເສັ້ນທາງມິດຕະພາບລາວ-ຫວຽດນາມ ລຽບຕາມບໍລິເວນຊາຍແດນທີ່ມີຄວາມຍາວປະມານ 200 ກິໂລແມັດຢູ່ເບື້ອງລາວ, ຫ້າ ໂຄງການສ້າງສາງເກັບນ້ຳມັນ ຫຼື ການສ້າງລະບົບທໍ່ສົ່ງ, ຫົກ ໂຄງການສ້າງມະຫາວິທະຍາໄລມິດຕະພາບລາວ-ຫວຽດນາມຢູ່ ສປປ ລາວ ແລະ ອື່ນໆ, ລວມທັງການກະກຽມຄວາມພ້ອມຮອບດ້ານເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ 2027 ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນທາງການທູດຄົບຮອບ 65 ປີ ແລະ ວັນລົງນາມສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 50 ປີ ໃຫ້ມີເນື້ອໃນອັນອຸດົມສົມບູນ ແລະ ມີຄວາມໝາຍອັນເລິກເຊິ່ງ. ພາຍຫຼັງສຳເລັດການພົບປະ, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ໂຕເລີມ ກໍໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມເອກະສານຮ່ວມມືສອງຝ່າຍຈຳນວນຫົກສະບັບ ຄື ໜຶ່ງ ບົດບັນທຶກຄວາມເຂົ້າໃຈລະຫວ່າງກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ ແລະ ກະຊວງສຶກສາ ແລະ ກໍ່ສ້າງແຫ່ງ ສສ ຫວຽດນາມ ວ່າດ້ວຍການສ້າງຕັ້ງມະຫາວິທະຍາໄລມິດຕະພາບລາວ-ຫວຽດນາມຢູ່ ສປປ ລາວ. ສອງ ບົດບັນທຶກການມອບຮັບປຶ້ມລະຫວ່າງກະຊວງສຶກສາທິການ ແລະ ກິລາແຫ່ງ ສປປ ລາວ ແລະ ກະຊວງສຶກສາທິການ ແລະ ກໍ່ສ້າງແຫ່ງ ສສ ຫວຽດນາມ. ສາມ ແຜນການຮ່ວມມືປີ 2026 ລະຫວ່າງກະຊວງຍຸຕິທຳແຫ່ງ ສປປ ລາວ ແລະ ກະຊວງຍຸຕິທຳແຫ່ງ ສສ ຫວຽດນາມ. ສີ່ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງຫຼວງນ້ຳທາ ແລະ ແຂວງຟູເທາະ. ຫ້າ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງບໍ່ແກ້ວ ແລະ ແຂວງຟູເທາະ. ຫົກ ບົດບັນທຶກຄວາມເຂົ້າໃຈກ່ຽວກັບການຮ່ວມມືລະຫວ່າງແຂວງຫຼວງພະບາງ ແລະ ແຂວງຟູເທາະ. ໃນຕອນບ່າຍຂອງວັນທີ 5 ກຸມພາ 2026 ສະພາແຫ່ງຊາດລາວ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງ ສປປ ລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ ສປປ ລາວ. ໃນໂອກາດດັ່ງກ່າວ, ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ໂຕເລີມ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມອີກສະໄໝໜຶ່ງ, ພ້ອມທັງໄດ້ຕີລາຄາສູງຕໍ່ການຢ້ຽມຢາມໃນຄັ້ງນີ້, ເຊິ່ງເປັນປະເທດທຳອິດຂອງການເຄື່ອນໄຫວວຽກຕ່າງປະເທດຂອງສະຫາຍ ໂຕເລີມ ໃນຕຳແໜ່ງເລຂາທິການໃຫຍ່ພັກຄອມມູນິດຫວຽດນາມ ແລະ ເປັນຄະນະຜູ້ແທນຂັ້ນສູງຂອງຕ່າງປະເທດ ຄະນະທຳອິດທີ່ມາຢ້ຽມຢາມ ສປປ ລາວ ໃນປີ 2026 ຖືວ່າເປັນການສະແດງເຖິງການຍຶດໝັ້ນອັນສະເໝີຕົ້ນສະເໝີປາຍຂອງທັງສອງປະເທດ ໃນການຖືສຳຄັນ ແລະ ໃຫ້ບຸລິມະສິດອັນຕົ້ນຕໍໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດສອງປະເທດ. ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດໃນການພັດທະນາເສດຖະກິດສັງຄົມທີ່ສອງປະເທດຍາດມາໄດ້ໃນໄລຍະທີ່ຜ່ານມາ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ໄດ້ປິດລົງຢ່າງສະຫງ່າງາມ. ພ້ອມດຽວກັນນັ້ນ, ສອງຝ່າຍຍັງໄດ້ຕີລາຄາສູງ ແລະ ພາກພູມໃຈເປັນຢ່າງຍິ່ງ ທີ່ເຫັນວ່າສາຍພົວພັນຂອງສອງປະເທດສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ໄດ້ຍົກລະດັບເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ. ເຖິງວ່າສະພາບການພາກພື້ນ ແລະ ສາກົນ ໄດ້ມີການຜັນແປໄປຢ່າງໄວວາ ແລະ ສັບສົນກໍຕາມ. ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງສະພາແຫ່ງຊາດລາວ-ຫວຽດນາມ ໃນໄລຍະທີ່ຜ່ານມາ, ເຊິ່ງສອງຝ່າຍໄດ້ສຳເລັດການເປີດນຳໃຊ້ປຶ້ມ 50 ປີແຫ່ງການພົວພັນລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດຫວຽດນາມ, ການຮ່ວມມືຮອບດ້ານ ແລະ ການພັດທະນາ. ໃນໂອກາດນີ້, ສະຫາຍ ໄຊສົມພອນ ພົມວິຫານ ໄດ້ແຈ້ງໃຫ້ສະຫາຍເລຂາທິການໃຫຍ່ ໂຕເລີມ ຊາບໂດຍຫຍໍ້ ກ່ຽວກັບຜົນການພົບປະທັງສອງຝ່າຍກັບສະຫາຍ ເຈິນ ແທງເມິນ ປະທານສະພາແຫ່ງຊາດແຫ່ງ ສສ ຫວຽດນາມ. ເຊິ່ງທັງສອງຝ່າຍແມ່ນໄດ້ຕີລາຄາຄືນການພົວພັນຮ່ວມມືໃນໄລຍະທີ່ຜ່ານມາ, ລວມທັງການວາງແຜນ, ວາງທິດທາງການຮ່ວມມືໃນຕໍ່ໜ້າ, ໂດຍຈະສືບຕໍ່ການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆ ທັງສູນກາງ ແລະ ທ້ອງຖິ່ນນຳກັນ, ພ້ອມທັງຮ່ວມກັນຈັດກອງປະຊຸມສຳມະນາແລກປ່ຽນບົດຮຽນຕ່າງໆຮ່ວມກັນ. ພ້ອມກັນນີ້ກໍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນໃຫຍ່ຫຼວງລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ບໍ່ວ່າຈະໃນໄລຍະຕໍ່ສູ້ເພື່ອຍາດເອົາເອກະລາດແຫ່ງຊາດ, ກໍຄືໃນໄລຍະແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ, ໂດຍສະເພາະແມ່ນການຊ່ວຍເຫຼືອຂອງສະພາແຫ່ງຊາດຫວຽດນາມ ທີ່ມີຕໍ່ສະພາແຫ່ງຊາດລາວຕະຫຼອດມາ. ນອກຈາກນັ້ນ, ສະຫາຍ ໄຊສົມພອນ ພົມວິຫານ ຍັງໄດ້ແຈ້ງໃຫ້ຊາບວ່າ ປັດຈຸບັນສະພາແຫ່ງຊາດລາວພວມຂຸ້ນຂ້ຽວກະກຽມໃສ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນທົ່ວປະເທດ, ເຊິ່ງຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ໃນຂະນະດຽວກັນ, ສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມ, ພ້ອມທັງໄດ້ມີຄຳເຫັນຊີ້ນຳໃຫ້ສອງສະພາແຫ່ງຊາດຫວຽດນາມ ແລະ ລາວ ສືບຕໍ່ຊຸກຍູ້ລັດຖະບານຂອງສອງປະເທດ ໃຫ້ມີການຈັດຕັ້ງປະຕິບັດບັນດາສົນທິສັນຍາ, ສັນຍາ ແລະ ຂໍ້ຕົກລົງ, ບັນດາໂຄງການຮ່ວມມືທີ່ສອງຝ່າຍໄດ້ລົງນາມຮ່ວມກັນ ເພື່ອຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ການລົງທຶນລະຫວ່າງສອງປະເທດ ໃຫ້ຂະຫຍາຍຕົວສູງຂຶ້ນ ສົມຄູ່ກັບການພົວພັນຮ່ວມມືທາງດ້ານການເມືອງ. ຕອນບ່າຍຂອງວັນທີ 5 ກຸມພາ 2026 ຫ້ອງວ່າການສຳນັກງານນາຍົກລັດຖະມົນຕີ ນະຄອນຫຼວງວຽງຈັນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະ ກໍໄດ້ຕ້ອນຮັບ ແລະ ພົບປະສອງຝ່າຍກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ໃນໂອກາດເດີນທາງຕິດຕາມສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຢ້ຽມຢາມລັດຖະກິດຢູ່ ສປປ ລາວ. ໃນໂອກາດພົບປະໃນຄັ້ງນີ້, ສອງຝ່າຍແມ່ນໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນຍິ່ງໃຫຍ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ສອງປະເທດຍາດມາໄດ້ໃນໄລຍະທີ່ຜ່ານມາ ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ໄດ້ອັດລົງຢ່າງສະຫງ່າງາມ. ສອງຝ່າຍໄດ້ຕີລາຄາຄືນການພົວພັນຮ່ວມມືສອງຝ່າຍ ແລະ ທິດທາງແຜນການຮ່ວມມືຍຸດທະສາດໃນຕໍ່ໜ້າ, ເຊິ່ງເຫັນວ່າສາຍພົວພັນທັງສອງປະເທດນັບມື້ນັບແຕກດອກອອກຜົນໃນທຸກຂົງເຂດ, ໂດຍສະເພາະແມ່ນວຽກງານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ເປັນເສົາຫຼັກທີ່ໝັ້ນແໜ້ນ, ບັນດາໂຄງການຍຸດທະສາດໄດ້ຮັບການຈັດຕັ້ງປະຕິບັດສຳເລັດເປັນຢ່າງດີ, ເຊິ່ງຫຼາຍໂຄງການໄດ້ມີການມອບຮັບນຳໃຊ້ຢ່າງມີປະສິດທິພາບ ແລະ ປະສິດທິຜົນ ແລະ ບາງໂຄງການພວມຈັດຕັ້ງປະຕິບັດແນໃສ່ການເຊື່ອມໂຍງເຊື່ອມຈອດພື້ນຖານເສດຖະກິດຂອງສອງປະເທດ, ໂດຍສະເພາະແມ່ນການຮ່ວມມືທາງດ້ານເສດຖະກິດໃຫ້ສົມຄູ່ກັບສາຍພົວພັນພິເສດ. ພ້ອມນັ້ນ, ສອງຝ່າຍຍັງໄດ້ເຫັນດີເປັນເອກະພາບ ຈະສືບຕໍ່ຊຸກຍູ້ບັນດາໂຄງການຍຸດທະສາດອື່ນໆ ໃຫ້ໄດ້ຮັບການຈັດຕັ້ງປະຕິບັດ, ເປັນຕົ້ນແມ່ນໂຄງການເສັ້ນທາງລົດໄຟລາວ-ຫວຽດນາມ, ໂຄງການເສັ້ນທາງດ່ວນວຽງຈັນ-ຮ່າໂນ້ຍ ແລະ ອື່ນໆ. ພ້ອມທັງຈະສືບຕໍ່ຊຸກຍູ້ສົ່ງເສີມການຮ່ວມມືທາງດ້ານພະລັງງານ ແລະ ບໍ່ແຮ່, ການຮ່ວມມືທາງດ້ານການສຶກສາ ແລະ ວັດທະນະທຳ, ວຽກງານຫັນເປັນດິຈິຕອລ, ການຮ່ວມມືທາງດ້ານເສດຖະກິດ, ການຄ້າ ແລະ ການລົງທຶນໃຫ້ນັບມື້ນັບຫຼາຍຂຶ້ນ. ໃນໂອກາດດັ່ງກ່າວ, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມຮັກແພງ ແລະ ຕີລາຄາສູງຕໍ່ການພົບປະໃນຄັ້ງນີ້, ເຊິ່ງເປັນການສະແດງເຖິງການໃຫ້ຄວາມສຳຄັນເປັນພິເສດ ແລະ ຖືເປັນບຸລິມະສິດສູງສຸດໃນການປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນແບບພິເສດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ເປັນມໍລະດົກອັນລ້ຳຄ່າ ແລະ ມີໜຶ່ງບໍ່ມີສອງໃນໂລກ ໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ. ພ້ອມກັນນັ້ນ, ສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ ສປປ ລາວ ຕະຫຼອດມາ. ໃນຂະນະດຽວກັນ, ສະຫາຍນາຍົກລັດຖະມົນຕີ ຟ້າມິງຈິງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດບັນດາຂໍ້ຕົກລົງທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ປາກົດຜົນເປັນຮູບປະທຳ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຫວຽດນາມ-ລາວ. ສາມ, ຕອນບ່າຍຂອງວັນທີ 5 ກຸມພາ 2026 ສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ຕ້ອນຮັບ ແລະ ພົບປະກັບສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ ສປປ ລາວ. ສະຫາຍ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍຢ່າງສຸດອົກສຸດໃຈຕໍ່ຜົນສຳເລັດອັນຮອບດ້ານຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ໄດ້ສະແດງຄວາມຊົມເຊີຍຢ່າງຈິງໃຈທີ່ສະຫາຍ ໂຕເລີມ ສືບຕໍ່ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ເລືອກຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມອີກໜຶ່ງສະໄໝ. ພ້ອມທັງໄດ້ຕີລາຄາສູງ ແລະ ໄດ້ສະແດງຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ການຢ້ຽມຢາມລັດຖະກິດຢູ່ ສປປ ລາວ ຂອງສະຫາຍເລຂາທິການໃຫຍ່ ໂຕເລີມ ໃນຄັ້ງນີ້ ຈະເປັນຂີດໝາຍປະຫວັດສາດໃໝ່ ປະກອບສ່ວນເຂົ້າໃນການສົ່ງເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ສປປ ລາວ ເປັນປະເທດທຳອິດໃນການເຄື່ອນໄຫວຕ່າງປະເທດຂອງສະຫາຍເລຂາທິການໃຫຍ່ ໂຕເລີມ ພາຍຫຼັງໄດ້ຮັບຕຳແໜ່ງເປັນເລຂາທິການໃຫຍ່ອີກໜຶ່ງສະໄໝ. ໃນເວລາດຽວກັນ, ສະຫາຍເລຂາທິການໃຫຍ່ ໂຕເລີມ ແລະ ຄະນະ ກໍເປັນຄະນະຜູ້ແທນຂັ້ນສູງຕ່າງປະເທດຄັ້ງທຳອິດທີ່ ສປປ ລາວ ໄດ້ຕ້ອນຮັບພາຍຫຼັງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສິ່ງນີ້ຄືການຢືນຢັນເຖິງຈຸດອັນສະເໝີຕົ້ນສະເໝີປາຍ ທີ່ຖືເອົາການພົວພັນຮ່ວມມືມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ເປັນບຸລິມະສິດສູງສຸດ ແລະ ເປັນຊັບສົມບັດອັນລ້ຳຄ່າຂອງທັງສອງຊາດລາວ-ຫວຽດນາມ. ໃນການພົບປະໃນຄັ້ງນີ້, ສອງຝ່າຍແມ່ນໄດ້ຕີລາຄາການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ, ເຊິ່ງເຫັນວ່າສືບຕໍ່ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນການແລກປ່ຽນການຢ້ຽມຢາມຢ່າງເປັນປົກກະຕິຂອງການນຳສູງສຸດຂອງສອງປະເທດ. ໄປຄຽງຄູ່ກັນນັ້ນ, ພາຍໃຕ້ການຊີ້ນຳຢ່າງໃກ້ຊິດຂອງສອງສະຫາຍເລຂາທິການໃຫຍ່, ບັນດາໂຄງການຮ່ວມມືສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ເຊິ່ງຫຼາຍໂຄງການຍຸດທະສາດມີຄວາມຄືບໜ້າຢ່າງຈະແຈ້ງ, ເປັນຕົ້ນແມ່ນໂຄງການທ່າເຮືອຫວຸງອາງ, ທ່າທຽບເຮືອ 1, 2 ແລະ 3, ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການເສັ້ນທາງລົດໄຟວຽງຈັນ-ຫວຸງອາງ, ການຮ່ວມມືທາງດ້ານພະລັງງານ ແລະ ສ້າງນ້ຳມັນ, ລະບົບສາຍສົ່ງໄຟຟ້າ 500 ກິໂລໂວນ, ສູນວາງສະແດງສົ່ງເສີມການຄ້າ ແລະ ວັດທະນະທຳລາວ-ຫວຽດນາມ, ໂຄງການສ້າງມະຫາວິທະຍາໄລມິດຕະພາບລາວ-ຫວຽດນາມຢູ່ ສປປ ລາວ ແລະ ອື່ນໆ. ພ້ອມດຽວກັນນີ້, ສອງຝ່າຍໄດ້ເຫັນດີເປັນເອກະພາບ ແລະ ຢືນຢັນວ່າ ສອງຝ່າຍຈະຮ່ວມກັນສຸມທຸກສະຕິປັນຍາ ແລະ ຄວາມພະຍາຍາມໃນການສືບຕໍ່ເສີມຂະຫຍາຍສາຍພົວພັນ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງສອງພັກ, ກໍຄືແຜນການຮ່ວມມືລະຫວ່າງສອງລັດຖະບານໃຫ້ປາກົດຜົນເປັນຈິງ ແລະ ໃຫ້ກາຍເປັນພະລັງຊຸກດັນໃໝ່ໃນການພັດທະນາຂອງສອງຊາດ ລາວ ແລະ ຫວຽດນາມ. ໃນໂອກາດດຽວກັນນີ້, ສະຫາຍເລຂາທິການໃຫຍ່ ໂຕເລີມ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ມີຄຳເຫັນຊີ້ນຳໃຫ້ສອງນາຍົກລັດຖະມົນຕີລາວ ແລະ ຫວຽດນາມ ສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງສອງກົມການເມືອງ, ກໍຄືຜົນຂອງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ລວມທັງການຈັດຕັ້ງປະຕິບັດບັນດາໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນຂອງສອງປະເທດໃຫ້ປາກົດເປັນຮູບປະທຳຕາມແຜນການທີ່ວາງໄວ້, ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ຈະເລີນງອກງາມ ແລະ ໝັ້ນຄົງຂະໜົງແກ່ນຕະຫຼອດກາລະນານ. ແນໃສ່ຜົນປະໂຫຍດທີ່ແທ້ຈິງມາສູ່ປະຊາຊົນສອງຊາດ ຫວຽດນາມ-ລາວ ນັບມື້ນັບຫຼາຍຂຶ້ນ. ໃນຕອນທ້າຍ, ສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບໃຈຢ່າງຈິງໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າໃຫ້ແກ່ ສປປ ລາວ ຕະຫຼອດມາ, ພ້ອມທັງອວຍພອນໄຊອັນປະເສີດໃນໂອກາດບຸນປະເພນີປີໃໝ່ຫວຽດນາມ ເຕັດຫວຽດ ທີ່ໃກ້ຈະໝູນວຽນມາເຖິງ ແກ່ສະຫາຍເລຂາທິການໃຫຍ່ ໂຕເລີມ ພ້ອມດ້ວຍຄະນະ ແລະ ຜ່ານສະຫາຍເລຂາທິການໃຫຍ່ໄປຍັງການນຳພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ. ໃນໂອກາດເດີນທາງມາຢ້ຽມຢາມລັດຖະກິດຢູ່ ສປປ ລາວ ຂອງສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ໂດຍໃນຕອນບ່າຍຂອງວັນທີ 5 ກຸມພາ 2026 ສະພາແຫ່ງຊາດລາວ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງ ສປປ ລາວ ກໍໄດ້ຕ້ອນຮັບ ແລະ ພົບປະກັບສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ໃນຕອນບ່າຍຂອງວັນທີ 5 ກຸມພາ 2026 ຢູ່ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ນະຄອນຫຼວງວຽງຈັນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະ ກໍໄດ້ຕ້ອນຮັບ ແລະ ພົບປະສອງຝ່າຍກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ໃນໂອກາດເດີນທາງຕິດຕາມສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຢ້ຽມຢາມລັດຖະກິດຢູ່ ສປປ ລາວ ໂດຍທັງສອງຝ່າຍໄດ້ເນັ້ນໜັກເຖິງໂຄງການ ເຊິ່ງມີລາຍລະອຽດດັ່ງນີ້. ພາຍໃຕ້ການຊີ້ນຳຢ່າງໃກ້ຊິດຂອງສອງສະຫາຍເລຂາທິການໃຫຍ່, ບັນດາໂຄງການຮ່ວມມືສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ເຊິ່ງຫຼາຍໂຄງການຍຸດທະສາດມີຄວາມຄືບໜ້າຢ່າງຈະແຈ້ງ, ເປັນຕົ້ນແມ່ນໂຄງການທ່າເຮືອວຸ່ງອ່າງ, ທ່າທຽບເຮືອ 1, 2 ແລະ 3, ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການເສັ້ນທາງລົດໄຟວຽງຈັນ-ວຸ່ງອ່າງ, ການຮ່ວມມືທາງດ້ານພະລັງງານ ແລະ ສາງນ້ຳມັນ, ລະບົບສາຍສົ່ງໄຟຟ້າ 500 ກິໂລໂວນ, ສູນວາງສະແດງສົ່ງເສີມການຄ້າ ແລະ ວັດທະນະທຳລາວ-ຫວຽດນາມ, ໂຄງການກໍ່ສ້າງມະຫາວິທະຍາໄລມິດຕະພາບລາວ-ຫວຽດນາມຢູ່ ສປປ ລາວ ແລະ ໂຄງການອື່ນໆອີກ. ໃນໂອກາດຮ່ວມກອງປະຊຸມ, ທັງສອງຝ່າຍ ລາວ ແລະ ຫວຽດນາມ ຕ່າງກໍສະແດງຄວາມພາກພູມໃຈ, ມີຄວາມຍິນດີ, ປີຕິຊົມຊື່ນຢ່າງສຸດອົກສຸດໃຈ ໃນການພົວພັນມິດຕະພາບລະຫວ່າງລາວ ແລະ ຫວຽດນາມ, ເຊິ່ງວ່າໄດ້ມີການພົວພັນກັນຢ່າງສະໜິດສະໜົມໜຶ່ງບໍ່ມີສອງໃນໂລກໃບນີ້ ແລະ ກະມີການຊົມເຊີຍສະແດງຄວາມຂອບອົກຂອບໃຈເຊິ່ງກັນແລະກັນ.